ໝູປ່າແມບພີ່ນ້ອງ ແຮງໃໝ່ອີ່ຫຼີ ປາໂທ້. ຍິງຈັກເທື່ອ? ສະບາຍດີ. ຍິງຈັກລູກ? ລູກໜຶ່ງ. ສົມພໍດອກ ຂ້ອຍຍິງລູກໜຶ່ງນະ ບໍ່ຢາກແຈ້ງປານໃດ ສຽງເບົາຂະໜາດສຽງປືນນະ. ໃຫຍ່ບໍ່? ບໍ່ໃຫຍ່ປານໃດ ປະມານ 40 ໂລ. ອ້າຍເພິ່ນຍິງບໍ່ຢາກແຮງປານໃດເນາະ ສຽງປືນ. ແມ່ນ. ຄ່ອຍ ສຽງເບົາໆ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນທ່ຽງໆ. ມື້ນີ້ໄດ້ເຂົ້າປ່າຫາຢູ່ຫາກິນຄືເກົ່າພີ່ນ້ອງເອີຍ. ຝາກຄວາມຄິດຮອດ FC ທຸກຄົນ ຢ່າພາເບື່ອ ຢ່າພາຊັງພີ່ນ້ອງເອີຍ. ມື້ນີ້ມາປ່າກັບລູກຊາຍ ແລະກະມາກັບທີມງານ ແກ້ງລີນຄືເກົ່າພີ່ນ້ອງເອີຍ. ລົງມາທາງນີ້ຄືເກົ່າ ເພາະວ່າລົງມາທາງນີ້ເສັ້ນທາງມັນງ່າຍ. ມາກັບບ່າວພິມພີ່ນ້ອງເອີຍ ມາກັບລູກຊາຍ. ບ່າວພິມກໍມັກບໍ່ກິນປາພິມ? ມັກ. ມາມື້ນີ້ ດຽວຈັກໜ້ອຍຮອດປ່າຮອດດົງ ຫາໃສ່ມອງ. ດົນແລ້ວທ້າວພິມບໍ່ໄດ້ກິນກະຮອກ ບໍ່ໄດ້ກິນປາ ຫຼັງຈາກພັກຮຽນແລ້ວ. ເວລາໄດ້ເຮືອໃຫຍ່ລອບໜ້າ ເອົາຄອບຄົວໄປຫາກິນ ກິນປາກິນປູ ກິນກະຮອກນັ້ນແຫຼະ. ຊ່ວງອາກາດຮ້ອນປີນີ້ພີ່ນ້ອງ ຝົນບໍ່ຄ່ອຍຕົກປານໃດ. ຢູ່ບ້ານນະຝົນບໍ່ໄດ້ຕົກ ແຕ່ລະມື້ລົມແຮງ ພາຍຸເຂົ້າຕະຫຼອດ. ມື້ນີ້ເອົາເຮືອນ້ອຍຄືເກົ່າ. ເອົານ້ອງໝາສາມໂຕ ມາລອບກ່ອນເອົານ້ອງໝາອ້າຍເພິ່ນ ມາລອບນີ້ເອົານ້ອງໝາເຮົາເອງ. ດຽວໄປຫາແລ່ນກ່ອນ ໃຫ້ຝົນຕົກ. ມາຮອດຈຸດໝາຍປາຍທາງພີ່ນ້ອງເອີຍ. ປີກາຍໝາກມ່ວງປ່າໄດ້ກະຮອກຫຼາຍ ນອນສອງຄົນກັບອ້າຍຮຽງ. ທຳມະຊາດສວຍງາມ. ດຽວເອົາເຄື່ອງເອົາຂອງໄປນອນໃກ້ໆນີ້ແຫຼະພີ່ນ້ອງ ປະມານ 10 ແມັດ 20 ແມັດ. ເສຍດາຍນ້ຳລົງ ປົກກະຕິນ້ຳບໍ່ລົງ ເຮົາກະຈອດເຮືອໄດ້ນອນໂລດ. ຊ່ວງນີ້ນ້ຳຍັງບໍ່ທັນໄດ້ຂຶ້ນປານໃດ. ດຽວເລາະໃສ່ມອງ ເອົາມອງໃສ່ປະ ຕອນແລງໆຂຶ້ນໄປຫາກິນ. ປີນີ້ຝົນບໍ່ຕົກພີ່ນ້ອງ ລົມ ອາກາດຮ້ອນ. ປີນີ້ສອງເທື່ອສາມເທື່ອປູກມັນ ມັນຕາຍຕະຫຼອດ ຝົນບໍ່ຕົກ. ປູກເຂົ້າສອງເທື່ອກໍຍັງບໍ່ເປັນພີ່ນ້ອງ ມັນຕາຍ. ເອົາເຄື່ອງຂຶ້ນກ່ອນ ໄປນອນປ່າ ເມື່ອຍ. ພໍດີມາຮອດປະມານຊົ່ວໂມງປາຍພີ່ນ້ອງ ອາກາດເຢັນແລ້ວ ຝົນຕົກແລ້ວ ດີໃຈຝົນຕົກ. ເກືອບເດືອນແລ້ວຝົນບໍ່ຕົກ ມາຮອດປ່າສົດຊື່ນແຈ່ມໃສ ຝົນເທລົງມາແລ້ວ. ຝົນຜ່ອຍພີ່ນ້ອງເອີຍ ຕົກຢູ່ແຕ່ວ່າຕົກບໍ່ແຮງ. ຈັ່ງໃດກໍຂໍໃຫ້ຕົກຢູ່ບ້ານເດີ ໃຫ້ມັນງາມ. ຕອນນີ້ມຸງເພບັດຮຽບຮ້ອຍແລ້ວທຸກຄົນ ສ່ວນເຮົາກັບເຖົ້າພິມຊື້ເພບັດໃຫຍ່ ຕ້ອງໄດ້ຊື້ເພບັດພີ່ນ້ອງເອີຍ. ຝົນຕົກ ດຽວເອົາໜັງມາຈີ່ກ່ອນ. 2 ໂມງຫຍັງແລ້ວ ມາກັບອ້າຍເພິ່ນມື້ນີ້. ສະບາຍດີ. ໂອ້ຍ ເຖົ້າພິມເພິ່ນດັງໄຟຄັກຂະໜາດເລີຍ. ມານໆ ພິມເອີຍ ດັງໄຟປຶບ ຝົນຕົກເລີຍ. ແລ້ວ ບໍ່ໄດ້ກິນໜັງແລ້ວ ບັດນີ້ຝົນມາແລ້ວ. ຄັກແລ້ວເນາະພິມ ສະບາຍແລ້ວບັດນີ້. ມາລອບນີ້ຊື້ເພບັດໃໝ່ ມຸງເພບັດໃໝ່ ຢ້ານບໍ່ລອດແລ້ວຝົນຕົກ. ຢາກກິນຫຍັງມາລອບນີ້? ຢາກກິນປາ. ຢາກກິນປາ ກະຮອກເດ້. ຢາກກິນຢູ່. ມາກັບບ່າວພາງ. ສະບາຍດີ ສະບາຍດີ. ໂອ້ ບໍ່ໄດ້ແລ້ວ ເຂົ້ານາຍພານ ບໍ່ເປັນນາຍພານແລ້ວ ຈ່ອຍລົງ ຈ່ອຍລົງ. ກໍເຮັດວຽກຫຼາຍອີ່ຫຼີ. ຫຼັງຈາກໄດ້ເມຍແລ້ວ ຈະບໍ່ມີຮອດແກ້ມ. ລະວັງນະ ໄປປ່າຕະຫຼອດ ເມຍເອົາຜົວໃໝ່ເດ້. ກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ ປັ່ນກິນເຂົ້າ ພໍດີຊິຂຶ້ນກັບອ້າຍສອງຄົນ ຂຶ້ນໄປກໍປະມານ 2 ກິໂລປາຍ ແຖວໆເຄີຍໄດ້ໝູ ແລະກະເຄີຍໄປກັບບ່າວເລາະ ໄດ້ກະຮອກໝໍສອງໂຕ ປີກາຍປີຊືນນັ້ນແຫຼະພີ່ນ້ອງເອີຍ. ສ່ວນບ່າວພາງກັບອ້າຍຮຽງເຂົາເຈົ້າໃສ່ມອງ ເຖົ້າພິມຢູ່ທີ່ພັກເນາະ ພິມເນາະ. ໂດຍ. ບໍ່ໄດ້ຢ້ານບໍ່ພິມ? ບໍ່. ຖ້າຢູ່ນີ້ເດີ ມື້ອື່ນພໍ່ຊິລົງມາຕອນເຊົ້າ ຊິຍິງໃຫ້ກະຮອກກັບພານ. ບໍ່ຕ້ອງຢ້ານໃຫ້ລຸງໄປຫາກິນຈັກໜ້ອຍ. ສ່ວນພິມນະຢູ່ກັບລຸງ ພິມນະເຝົ້າເຄື່ອງ. ດຽວເຮົາຊິໄປສອງຄົນກັບອ້າຍ ບືນພູເດ້ບັດນີ້. ຂຶ້ນໄປຮອດພຸ້ນປະມານ 5 ໂມງ 6 ໂມງ ຊົ່ວໂມງປາຍ. ຕອນນີ້ 3 ໂມງຫຍັງແລ້ວ. ໄປ ໂອເຄແລ້ວເນາະ ເຄື່ອງຄົບແລ້ວ ໄຟສາຍ ຖືເຂົ້າຖືນ້ຳ ຕອນເຊົ້າມື້ອື່ນຊິລົງໄປເອົາພີໄປ. ຂຶ້ນພູພີ່ນ້ອງເອີຍ ຂຶ້ນພູຕະຫຼອດ. ມື່ອຍ ເມື່ອຍພີ່ນ້ອງເອີຍ ຜ່ານໄປ 2 ຊົ່ວໂມງ ຍັງບໍ່ຮອດເຄິ່ງທາງ. ບໍ່ທຳມະດາເລີຍພີ່ນ້ອງເອີຍ ອ້າຍເພິ່ນພາໄປພຸ້ນນະ ເພິ່ນຍ່າງໄປກ່ອນແລ້ວ. ໂອ້ ໂຄດເມື່ອຍເລີຍ. ເສັ້ນທາງຮົກຂະໜາດເລີຍ. ຝົນກໍຢາກຕົກອີກເດ້ ຝົນມາຮອບສອງ. ໃຫ້ມັນຝົນໂລດ ອາກາດເຢັນ ສັດປ່າ ສັດໃຫຍ່ອອກຫາກິນ. ໄປ ໄປ. ສອງເທື່ອພັກຜ່ອນພີ່ນ້ອງເອີຍ. ດອກຄອນແຄນ ຍອດຄອນແຄນ. ໂອ້ຍ ຈາວ່າປາໄຫຼນີ້. ນີ້ນະ ນີ້. ຂຶ້ນມາຮອດປະມານ 2 ກິໂລພີ່ນ້ອງເອີຍ ເມື່ອຍ. ໜູ ໜູໃຫຍ່ພີ່ນ້ອງ ໜູພົກ ເກືອບໄດ້ກິນ. ປີກາຍຂຶ້ນກັບບ່າວເລາະ ແລ້ວກໍອ້າຍຮຽງ ໄດ້ໝູໂຕໜຶ່ງ ໝູໂຕໃຫຍ່ ນາຍພານເພິ່ນໄດ້. ຜ້າຫົ່ມນາຍພານພີ່ນ້ອງເອີຍ ຜ້າຫົ່ມຄອບຄົວຊົນເຜົ່າບຣູ. ອ້າຍດອງເພິ່ນເຄີຍມານອນ ແລ້ວກໍເຄີຍຖ່າຍຄລິບກັບພີ່ນ້ອງຊົນເຜົ່າບຣູ ເຂົາເຈົ້າຂຶ້ນໄປຫາກິນ. ປີກາຍໄປກັບນາຍພານໄດ້ໝູ. ໂອ້ ພີ່ນ້ອງ ໂຕເກົ່າໂຕໃໝ່. ດີຊິວາງແຜນແຍກໄປຫາກິນຕອນແລງກັບອ້າຍເພິ່ນ ແລ້ວຕອນເຊົ້າມື້ອື່ນລົງໄປຫາທີມງານພີ່ນ້ອງເອີຍ. ມື້ນີ້ແລ້ວກະຊິໃຊ້ຊີວິດຢູ່ນີ້ກ່ອນ ຖ້າເປັນໄປໄດ້ນີ້ກະຊິຫານອນແຖວໆນີ້ແຫຼະພີ່ນ້ອງ ເພາະວ່າຖ້ຳບໍ່ຢາກກວ້າງປານໃດ ບໍ່ຢາກຫຼາຍປານໃດ ຝົນຕົກໜັກກະບໍ່ຢາກລອດ. ແລະສອງມາ ນາຍພານບໍ່ໄດ້ເອົາຜ້າຫົ່ມ ແລະບໍ່ເອົາເປ ເອົາແຕ່ໂຕເປົ່າກັບເຄື່ອງດື່ມ ກະເພາະກາເຟ ເຂົ້າ. ປີນີ້ເຮັດຈັກລ່າງແຮວ? ປະມານ 20 ປາຍ. 20 ປາຍ. ແມ່ນ. ເພິ່ນເຮັດທຸກປີໄດ້ເຮັດແຮວ. ປີ 2017 18 ເຮັດແຮວກັບເພິ່ນ ໄດ້ໝູ ໄດ້ຟານ ໄດ້ເຍືອງ. ຕົກມາ 3-4 ປີຂີ້ຄ້ານພີ່ນ້ອງເອີຍ. ໄປທາງໃດເຈົ້າຈັກໜ້ອຍ? ໄປທາງ ໄປທາງນີ້ບໍ່? ແມ່ນ. ຍັງງາມຢູ່ເດ້ພີ່ນ້ອງເອີຍນີ້. ໃຜຈື່ໄດ້ ຄອມເມັນມາບອກເດີ FC. ນາຍພານເດືອນແລະສານ ສານຈົນຊິຮອດປີປາຍ ເກືອບຮອດປີແລ້ວພີ່ນ້ອງເອີຍ. ຕັ້ງແຕ່ປີກາຍເຮັດ ຕາກຊີ້ນ ຊີ້ນແຫ້ງ ເຮັດຊີ້ນໝູປ່າກັບບໍເລາະ. ຝົນຫາກະເຊົາຕົກ ບໍ່ວ່າດອກ ຝົນຊິມາອີກ. ເບິ່ງນະ ຄຶ້ມ ມືດຄຶ້ມແລ້ວ. ສັງເກດເບິ່ງຈຸດເຮົາຢູ່ ຝົນຕົກຕະຫຼອດພີ່ນ້ອງເອີຍ. ຢູ່ບ້ານຝົນບໍ່ຄ່ອຍຕົກປານໃດ. ດຽວຕິດຕາມຊົມເດີພໍ່ແມ່ພີ່ນ້ອງ ຊິໝານສັດໃຫຍ່ ຫຼືວ່າສັດນ້ອຍ. ໝານຝົນພີ່ນ້ອງ ສາມເທື່ອຝົນຕົກແລ້ວມື້ນີ້. ຢູ່ບ້ານເຮົານະຝົນບໍ່ຢາກຕົກປານໃດ ແຕ່ວ່າມາປ່ານີ້ຝົນຕົກສາມເທື່ອ. ປ່າອຸດົມສົມບູນພີ່ນ້ອງເອີຍ ຝົນຕົກ ຝົນຕົກສາມເທື່ອ ແຕ່ວ່າບໍ່ຄ່ອຍແຮງປານໃດ. ໃຫ້ຝົນເຊົາຕົກກ່ອນ. ແລ້ວພີ່ນ້ອງເອີຍ ເຄື່ອງຫຼິ້ນເຮົາບໍ່ຢາກຄັກປານໃດ ຝົນຕົກແບບນີ້ບໍ່ໄຫວ ສ່ວນຫຼາຍບໍ່ຢາກແຕກຫັ້ນນະ. ພໍດີຄັກພີ່ນ້ອງເອີຍ ຝົນເຊົາຕົກແລ້ວ. ຈັກຊິໝານຫຼືບໍ່ໝານ ຝົນຕົກຫຼາຍຮອບແລ້ວ ບໍ່ໝັ້ນໃຈກັບເຄື່ອງຫຼິ້ນນັ້ນແຫຼະ. ກະຮອກ ບໍ່ພາດແນ່ນອນ ກະຮອກ. ຈຸດເຮົາຢູ່ໝາກກະບົກໃຫຍ່ແລ້ວ. ພໍດີແຍກກັນໄປປະມານ 300 ແມັດພີ່ນ້ອງ. ອ້າຍເພິ່ນເອີ້ນແລ້ວ ຈັກໝານສັດໃຫຍ່ຫຼືວ່າສັດນ້ອຍ ເພິ່ນເອີ້ນສອງສາມເທື່ອພີ່ນ້ອງເອີຍ. ດຽວໄປຫາກ່ອນ. ໂອ້ຍ ມັນໃຊ້ເວລາໄປຍາກອີ່ຫຼີ. ເຢ້ຍ ວູ້ ໝູປ່າແມບພີ່ນ້ອງ ແຮງໄໝ້ອີ່ຫຼີ ປາໂທ້ ນ້ຳຍັງຂຸ່ນຂະໜາດເລີຍ ຝົນຕົກ ສັງເກດເບິ່ງຂຶ້ນໃໝ່ໆໂລດ ນີ້ຮອຍ ໂອ້ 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 ພີ່ນ້ອງເອີຍ ສົງໄສອ້າຍເພິ່ນຈັດແລ້ວ ເພິ່ນມາແລ້ວ ເພິ່ນເອີ້ນສອງສາມເທື່ອແລ້ວ ດຽວຫາເສັ້ນທາງຂຶ້ນກ່ອນ. ຖ້າອ້າຍເພິ່ນກ່ອນ ເພິ່ນຄານສອງສາມເທື່ອ. ເປັນໃດ? ພໍຍັງ? ແນວໃດ ບໍ່ທັນໄດ້ຍິງ? ຮະ? ຕາຍແລ້ວ ໝູຕາຍແລ້ວ. ແມ່ນ. ຍິງຈັກເທື່ອ? ສະບາຍດີ. ຍິງຈັກລູກ? ລູກໜຶ່ງ. ສົມພໍດອກ ຂ້ອຍຍິນລູກໜຶ່ງນະ ບໍ່ຢາກແຈ້ງປານໃດ ສຽງເບົາຂະໜາດສຽງປືນນະ. ໃຫຍ່ບໍ່? ບໍ່ໃຫຍ່ປານໃດ ປະມານ 40 ໂລ. ເຂົ້າປ່າມື້ແລກນະມາໂລດພີ່ນ້ອງເອີຍ. ດຽວຊິຖ່າຍໃກ້ໆຈັກໜ້ອຍ ໄປເບິ່ງພີ່ນ້ອງ ວ່າມັນໃຫຍ່ສ່ຳໃດ ແລ້ວຈັກໜ້ອຍເອົາລົງເລີຍ. ທີແລກວ່າຊິນອນ ມາແລ້ວກໍຊິລົງໄປຫາບ່າວພິມ ຫາທີມງານກ່ອນ ໄປ ໃຫ້ອ້າຍເພິ່ນນຳທາງກ່ອນ. ໂອ້ ມານເສີຍ ຄິດວ່າອ້າຍເພິ່ນຕົວະ ໄດ້ກິນໝູປ່າແລ້ວພີ່ນ້ອງເອີຍ. ບໍ່ ເຄື່ອງເຮົາປະໄວ້ຢູ່ນີ້ ຈັກໜ້ອຍເຮົາກັບມາທາງນີ້ບໍ່? ມາແລ້ວພີ່ນ້ອງເອີຍ ບໍ່ຄິດບໍ່ຝັນວ່າຊິໄດ້ໝູ ອ້າຍເພິ່ນຈັດແລ້ວ. ສົມພໍແລ້ວເນາະ ຮອຍຍັງໃໝ່ອີ່ຫຼີ. ໂອ້ ໂຕນີ້ໝູປ່າ. ພຸ້ນນະ ຍັງໃໝ່ອີ່ຫຼີພີ່ນ້ອງເອີຍ ໝູຫຼຸດ. ເຈົ້າພໍຈັກໂຕ? ໂຕໜຶ່ງ. ໂຕໜຶ່ງ. ແມ່ນ. ເສັ້ນທາງດົນແລ້ວບໍ່ໄປທຸກຄົນເດີ. ຍິງລູກດຽວນະຈອດເລີຍເນາະ ຢູ່ເລີຍ. ເສັ້ນທາງເຄີຍໄປຢູ່ເດ້ ໄປດຸທຸກປີ. ຊ່ວງນີ້ຫາກະມາຄັ້ງແລກຂອງປີຂອງເດືອນ ເພາະວ່າມັນບໍ່ມີນ້ຳ ຝົນນະບໍ່ຕົກ. ທຸກໆປີເດືອນ 6 ກັບເດືອນ 7 ເດືອນ 8 ນ້ຳນະບໍ່ອຶດ ນ້ຳກິນນ້ຳໃຊ້. ແຕ່ວ່າຕົກມາປີນີ້ເດືອນ 6 ຊິເຂົ້າເດືອນ 7 ຝົນບໍ່ຕົກເລີຍທຸກຄົນເອີຍ. ຫາກະຕົກແລ້ວມື້ນີ້. ແມ່ນ ປີນີ້ນີ້ ມື້ນີ້ສາມເທື່ອຕົກແລ້ວ. ຢູ່ບ້ານນະບໍ່ຕົກ. ຝົນນະບໍ່ຕົກ ບໍ່ມີໃຜຂຶ້ນມາເລີຍ. ພໍດີເຮົາຂຶ້ນມື້ນີ້ມານປຶບໂລດພີ່ນ້ອງເອີຍ. ຮອຍໝູຮອຍຟານ ມັນຂຶ້ນກິນໝາກກະບົກ. ປີກາຍມາກັບອ້າຍເຮຍກໍໄດ້ກິນ. ກ້ອງມົວໆ ພີ່ນ້ອງ ມັນມືດແລ້ວ. ໃຫ້ອ້າຍເພິ່ນນຳທາງກ່ອນ. ໝວຍລະກິ ແລະໄອ້ເຈາະ. ເອົາ ລຸ້ນນຳກັນພີ່ນ້ອງເອີຍ ຊິໃຫຍ່ຫຼືນ້ອຍ ມານໝູ່ແລ້ວ ມານສີ່ຂາ. ປີ 2018 ປີ 2016 ໄປກັບອ້າຍເຂີຍ ໄດ້ໂຕກວາງໂຕບັກໃຫຍ່ເລີຍ ໄປປະມານແປດເກົ້າຄົນນີ້ແຫຼະ. ຕອນນີ້ຕາເວັນເລີ່ມຕົກດິນແລ້ວ ເລີ່ມຊິມືດແລ້ວພີ່ນ້ອງເອີຍ. ຕັດໄມ້ຫາມ ຢ່າແລະປະແລະກະຕຸກນີ້ ນ້ຳໝົດແລ້ວພີ່ນ້ອງ ບໍ່ມີນ້ຳກິນແລ້ວສອງຄົນ. ໂອ້ ໃຫຍ່ຢູ່ເດີພີ່ນ້ອງເອີຍ ພໍໄດ້ກິນຢູ່ໄດ໋. ບໍ່ຄິດບໍ່ຝັນວ່າຊິໄດ້ໝູ່ພີ່ນ້ອງເອີຍ ອ້າຍເພິ່ນຈັດແລ້ວ ນ້ຳໜັກປະມານ 40 ປາຍໂລ ໝູ່ໄປໂຕດຽວເພິ່ນເວົ້າ ຫຳບັກໃຫຍ່ພີ່ນ້ອງເອີຍ. ມາແລ້ວ ມາກັບບ່າວພິມ ມາກັບອ້າຍຮຽງ ມາແລ້ວພີ່ນ້ອງເອີຍ ຄັ້ງແລກຂອງປີ ຄັ້ງແລກຂອງເດືອນ. ນີ້ ໝູ່ປ່າພີ່ນ້ອງເອີຍ ໝູ່ໂຕບັກໃຫຍ່ເລີຍ. ຕອນນີ້ຕາເວັນກຳລັງຊິມືດແລ້ວທຸກຄົນ. ໂອ້ ແມງວັນມາໄວອີ່ຫຼີ. ສັງເກດເບິ່ງພີ່ນ້ອງເອີຍ ນີ້. ອ້າຍເພິ່ນຍິງບໍ່ຢາກແຮງປານໃດເນາະ ສຽງປືນ. ແມ່ນ. ຄ່ອຍ ສຽງເບົາໆ. ຮອຍນະຫຼາຍເນາະ. ແມ່ນ. ຮອຍ ຮອຍໝຸນອຸຍປຸຍ ຮອຍໝູ ມີຟານມີໝູ ມັນກິນໝາກກະບົກພີ່ນ້ອງເອີຍ. ພໍແລ້ວ ຊ່ຳນີ້ໃຫຍ່ ຊ່ຳນີ້ໂອເຄແລ້ວ ສອງຄົນຖືລົງໄປຈັກໜ້ອຍ ພໍດີນອນຫຼັບ ພໍດີກິນເຂົ້າອີ່ມ ຈົນບໍ່ຢາກກິນເຂົ້າແລ້ວນະ ເມື່ອຍນອນຫຼັບເລີຍ. ໄດ້ບໍ່ປະມານ 2 ຫຼັກ ຕົວນີ້ນັ້ນຊິ ຕັ້ງແຕ່ໄປຫາກິນນຳກັນ ຫາກະມື້ນີ້ໄດ້ເນາະ. ແມ່ນ. ປົກກະຕິນາຍພານເດືອນເຄີຍໄດ້ຟານ ແຕ່ໝູບໍ່ເຄີຍໄດ້ໄປນຳກັນ ຫາກະມື້ນີ້ແຫຼະໄປນຳກັນໄດ້ໝູ. ມີແຕ່ຄົນນ້ອຍໆ ພີ່ນ້ອງເອີຍ. ຄັນວ່າອ້າຍຮຽງ ຄົນນ້ຳໜັກ 50 60 ໂລນີ້ ເຂົາເຈົ້າແບກລົງໄດ້ ໝູ່ປ່າ 50 40 ແຕ່ວ່າເຮົານີ້ມີແຕ່ຄົນເມື່ອຍ ໆ. ປະມານໄດ້ບໍ່ 40 ໂລ? ກວ່າ 45 ນັ້ນແຫຼະ ຈັກແລ້ວ ບໍ່ມີຊິງ. ກິນຫຳ ຫຳໃຫຍ່ແລ້ວ. ມາແຕ່ຫົວແລງພີ່ນ້ອງເອີຍ ພໍດີເອົາເຄື່ອງເອົາຂອງລົງ. ທີແລກວ່າຊິນອນຈຸດເຮົາຢູ່ຫັ້ນແຫຼະ ເຄີຍຢູ່ ແລ້ວກໍເຄີຍໄປຫາກິນ. ປີກາຍກໍໄດ້ໝູ ນາຍພານເພິ່ນໄດ້ ແຕ່ວ່າປີນີ້ຫາກໍໄດ້ໂຕໜຶ່ງ ແລ້ວກໍຄັ້ງແລກຂອງເດືອນຂອງປີທີ່ວ່າຂຶ້ນມາຈຸດນີ້ ບໍ່ມີນ້ຳພີ່ນ້ອງເອີຍ. ແລ້ວເຮົາຕ້ອງເອົາໝູເອົາລົງໄປເຮັດກິນ ຫຼືວ່າໄປເຮັດກິນກັບທີມງານ ເວົ້າງ່າຍຊະ. ຄັນວ່າໝູໃຫຍ່ນີ້ ເຮົາຊິຄົວຢູ່ນີ້ເລີຍ ແລ້ວກໍລົງໄຟລາວພີ່ນ້ອງ ມັນໜັກ. ມື້ນີ້ໄດ້ຫາມ ແລ້ວກໍຫາມລົງໄປເຮັດບ່ອນທ້າວພິມເພິ່ນນອນ. ດຽວລົງໄປຮອດພຸ້ນກໍປະມານ 10 ໂມງ ຄືວ່າສ່ຳນີ້ແຫຼະພີ່ນ້ອງເອີຍ ມັນຍາກ. ຖ້າເສັ້ນທາງລົງງ່າຍນີ້ ປະມານຊົ່ວໂມງປາຍລົງໄປ. ໄດ້ຫາມພີ່ນ້ອງເອີຍ ຈົນເມື່ອຍ ສອງສາມເທື່ອພັກຜ່ອນແລ້ວ. ຕອນນີ້ເຮົາຍ່າງປະມານ 500 ແມັດ ຍັງບໍ່ທັນຮອດກິໂລ. ໄປຕໍ່ ໄປຕໍ່. ໃຄແຕ່ໃສ່ເກີບອັນນີ້ພີ່ນ້ອງເອີຍ. ເມື່ອກີ້ນີ້ພໍທາກສອງໂຕສາມໂຕ ໂຕທາກມັກກິນເລືອດ. ເກືອບໄດ້ໝູປ່າໂຕທີສອງພີ່ນ້ອງເອີຍ. ພໍດີສອງຄົນກັບອ້າຍຫາໝູນຳໜັກແດ່. ພໍດີໝູປ່ານະຕື່ນລັດໃກ້ໆແຫຼະພີ່ນ້ອງເອີຍ ບໍ່ໄດ້ເຫັນ ພໍດີຍິງລັດເອົານີ້. ສັງເກດເບິ່ງລູກປືນນີ້ ໃສ່ເບີນ້ອຍແດ່ພີ່ນ້ອງເອີຍ ເບີໃຫຍ່ຈັກໄປຕົກຢູ່ໃສ. ເອົ້າ ໂອ້ ໄປເລິກອີ່ຫຼີ ມານະນີ້ໄດ໋. ພຸ້ນ ຂ້ອຍຢູ່ໄລຍະປະມານ 15 ແມັດ. ຍິງລັດເອົາ ບໍ່ທັນມັນ. ປະໝູໂຕເຮົາໄດ້ ປະເຄື່ອງຢູ່ພຸ້ນ ໄປເອົາກ່ອນ. ເອີຍ ບໍ່ທັນພີ່ນ້ອງເອີຍ ເກືອບໄດ້ໝູປ່າໂຕທີສອງ. ພໍໝູປ່າອີກແລ້ວສອງໂຕ. ກັບໄປເອົາໝູປ່າກ່ອນ ໝູປ່າ ພຸ້ນ ປະຢູ່ພຸ້ນ. ເສຍດາຍທຸກຄົນເອີຍ. ໃຜວ່າເຮົາຂີ້ຕົວະ ໃຫ້ຂ້ອຍສາບານກໍໄດ້ພີ່ນ້ອງເອີຍ ໝູປ່າສອງໂຕນັ້ນແຫຼະ. ຢ້ານໂຕແມ່ກັບໝູທອກ ໝູໃຫຍ່ ມັນໄປສອງໂຕຊ່ວງນີ້ ໝູປ່າ. ໂອ້ຍ ເກືອບໄດ້ໂຕທີສອງເນາະ. ຮະ? ໝູສອງໂຕເດ້. ເອົ້າ ຄືບອກອ້າຍວ່າລັດທາງນີ້. ເອີ ເຂົາເຈົ້າລັດ ຜູ້ມັນອອກທາງເຮົາ ບໍ່ທັນມັນ ຍິງລັດ ໝູສອງໂຕ. ເສຍດາຍອີ່ຫຼີ. ພັກຜ່ອນກ່ອນພີ່ນ້ອງເອີຍ ແນວໃດກໍໄດ້ໂຕດຽວນັ້ນແຫຼະ. ແລ້ວກໍເຮົາເອົາເຄື່ອງໂຕເຮົາປະໄວ້ ເຂົ້ານ້ຳຢູ່ຫັ້ນ ເອົາເປ້ ແລະ ເອົາເຄື່ອງ ຊິເອົາໝູນີ້ລົງໄປ ລົງໄປຮອດພຸ້ນ ຄືຊິດຶກພີ່ນ້ອງເອີຍ ປະມານ 9 ໂມງ 10 ໂມງ ປະມານນີ້ແຫຼະ ເພື່ອຈະໄດ້ກິນໝູ. ຖ້າວ່າໝູໃຫຍ່ເຮົາຊິເຮັດຢູ່ນີ້ເລີຍ ຄົວຢູ່ນີ້. ອັນນີ້ໝູນ້ອຍພໍໄດ້ຖືໄດ້ນະ. ກໍສຳລັບວິດີໂອນີ້ຂອບໃຈທຸກຄົນເດີ ຜູ້ຕິດຕາມ ແລະ ເປັນກຳລັງໃຈສອງອ້າຍນ້ອງຂຶ້ນພູ ແລະ ກໍຂຶ້ນຈຸດໝາຍປາຍທາງຈົນຮອດເທິງ ແລະ ກໍໄດ້ໝູ. ເມື່ອຍພີ່ນ້ອງເອີຍ ຈົນເວົ້າບໍ່ອອກນະ ດີໃຈ ດົນໆເທື່ອໄດ້ກິນ. ກໍບໍ່ວ່າຫຼາຍໃຈຫ່າງພີ່ນ້ອງ ໄປກ່ອນ ບາຍ.